ເອົາ ທັກທາຍສະບາຍດີຕອນເຊົ້າອີກຮອບໜຶ່ງ. ພໍ່ບ້ານກໍປົງເຂົ້າກ່ອນບັດນີ້ ຫວີເຂົ້າຄືເກົ່າລະພີ່ນ້ອງ. ພາກັນຕື່ນລຸກເຊົ້າໜຶ້ງເຂົ້າພໍໄຟນີ້ເດີ. ມົວຕື່ນສາຍ ອ້າຍທຳກິນ ໄດ້ມີເງິນໜ້ອຍ ຢ່າຄອຍວາສະໜາ. ນີ້ລະ ວາສະໜາຂອງແຕ່ລະຄົນມັນບໍ່ຄືກັນ. ບາງຄົນລ້ຽງລູກລ້ຽງເຕົ້າມາໄດ້ໃຫຍ່ສູງເລີຍ ຫວັງຊິໄດ້ກິນເຫື່ອກິນແຮງ ເພິ່ງພາອາໄສໄດ້ ແຕ້ມເອົາ. ມັນແລ້ວແຕ່ຄົນ ແລ້ວແຕ່ວາສະໜາເນາະ ແລ້ວແຕ່ບາງຄົນ. ບາງຄົນກໍໄດ້ກິນເຫື່ອກິນແຮງ ລູກເຕົ້າເຫຼົ່າກໍອີກດອກ. ຈັ່ງຊີ້ແຫຼະ ຄັນຜູ້ບໍ່ມີບຸນ ບໍ່ມີວາສະໜາ ເຮັດເອງກິນເອງ ເສີບເອງຊີ້ແຫຼະ. ລ້ຽງລູກໃຫຍ່ມາແລ້ວກໍບໍ່ໄດ້ກິນຫຍັງຍ້ອນລະ ໄດ້ກິນເຫື່ອກິນແຮງດອກ. ລູກກໍມີແຕ່ລູກເນລະຄຸນ ບໍ່ເວົ້ານຳພໍ່ ປາກນຳພໍ່ ລ້ຽງໃຫຍ່ມາລະ ເບິ່ງເອົາຊີ້ແຫຼະນີ້. ຄັນຜູ້ໄດ້ກິນເຫື່ອກິນແຮງລະແມ່ນຜູ້ມີບຸນ ຜູ້ມີວາສະໜາ ອັນນີ້ແຫຼະ. ພໍ່ລະບໍ່ມີບຸນວາສະໜາ ສ່ວນພໍ່ບ້ານນີ້ ຂໍໂທດເດີທຸກຄົນ ຢ່າວ່າພໍ່ຄ້າ ບໍ່ແມ່ນພໍ່ຄ້າດອກ ຂໍໂທດ ຢ່າວ່າພໍ່ບ້ານນີ້ ອັນ ຈົ່ມເດີ ບໍ່ໄດ້ຈົ່ມ ບໍ່ໄດ້ເວົ້າ ບໍ່ໄດ້ວ່າ ເວົ້າໃຫ້ຟັງຊື່ໆ. ຄິດເອົາ ເວົ້າແລ້ວກໍຄິດເອົາ. ຍາມໃດກໍວ່າ ໂອ້ຍ ຄືມັກຈົ່ມແທ້ ບໍ່ໄດ້ຈົ່ມ. ອັນນີ້ເວົ້າຄວາມຈິງ ຄວາມຈິງອີ່ຫຼີເດ້. ຄັນພວກເຈົ້າມີບຸນ ມີວາສະໜາເນາະ ລ້ຽງລູກໃຫຍ່ມາ ຕ້ອງໄດ້ຢູ່ ຕ້ອງລູກ ຕ້ອງແຕ່ງຢູ່ຄົວກິນໃຫ້ກິນ ໜຶ້ງເຂົ້າໜຶ້ງນ້ຳໃຫ້ກິນ ຊັກເຄື່ອງຊັກຂອງໃຫ້ ຢ່າໄດ້ກິນແຊບ ຊື້ໃຫ້ພໍ່ເນາະ. ຜູ້ມີບຸນເດ້ ຄືຜູ້ບໍ່ມີບຸນນີ້ ຜູ້ມີເວນມີກຳນີ້ ຕ້ອງໄດ້ລ້ຽງລູກຕະຫຼອດຊີວິດ ຕ້ອງໄດ້ແຕ່ງຢູ່ຄົວກິນ ໜຶ້ງເຂົ້າໜຶ້ງນ້ຳ ລ້ຽງລູກໃຫ້ມັນໃຫຍ່ເນາະ. ໄດ້ລູກມາແລ້ວຕ້ອງລ້ຽງເຂົາໃຫຍ່ ລູກໃຫຍ່ສູງມາແລ້ວ ລູກຈະປີກາຂາແຂງ ແລ້ວກະລູກກໍໄປທຳມາຫາເງິນຫາກິນເນາະ. ແລ້ວກະຄັນເຂົາມີບຸນວາສະໜາຕໍ່ພໍ່ ຊິເຂົາກໍຊື້ໃຫ້ພໍ່. ຄັນເຂົາບໍ່ມີບຸນວາສະໜາ ເຂົາຊັງພໍ່ ເຂົາບໍ່ຮັກພໍ່ ຊີ້ລະມັນແລ້ວ. ພີ່ນ້ອງຢ່າໄປຄຶດເດີ ໂຕໃຜໂຕມັນ ເອົາໂຕລອດເປັນຍອດດີ. ຂໍໃຫ້ລູກມີຄວາມສຸກທຸກຄົນແລ້ວກໍແລ້ວ. ພໍ່ຊິທຸກກໍຢ່າ ພໍ່ໜຶ່ງຄົນ ລູກສາມຄົນເນາະ. ພໍ່ໜຶ່ງຄົນລ້ຽງລູກສາມຄົນໄດ້ ໃຫຍ່ສູງ ປີກາຂາແຂງ ມີປີກບິນໄດ້ລະ. ແຕ່ວ່າລູກສາມຄົນລ້ຽງພໍ່ບໍ່ໄດ້ຈັກຄົນ. ລູກສາມຄົນລ້ຽງພໍ່ຜູ້ດຽວບໍ່ເປັນ ແຕ່ພໍ່ລ້ຽງລູກໃຫຍ່ໝົດ ໃຫຍ່ຈົນຄົບ 18 ປີ ແລ້ວກໍຕັດຫາງປ່ອຍວັດ ພີ່ນ້ອງ. ເຂົາກໍບໍ່ເວົ້ານຳພໍ່ເລີຍ ເຂົາຟັງພໍ່ແມ່ເຂົາ ເຂົາກໍຂໍໃຫ້ເຂົາມີຄວາມສຸກກໍແລ້ວລູກ. ເຖິງພໍ່ຊິທຸກປານໃດກໍຢ່າ ພໍ່ກໍສູ້ເພື່ອລູກ. ນີ້ກໍໜຶ້ງເຂົ້າໜຶ້ງນ້ຳເພື່ອລູກເພື່ອເຕົ້າ ແຕ່ລູກຊິກິນບໍ່ກິນເລື່ອງຂອງລູກເນາະ. ແຕ່ວ່າຢ້ານລູກບໍ່ໄດ້ຢູ່ໄດ້ກິນນະພີ່ນ້ອງ. ຈື່ໄວ້ ເອົາ ດອກລະໃຫ້ຄິດເດີ ໃຫ້ໄປຄິດທົບທວນເບິ່ງ. ຍາມເຮົາມີຊີວິດຢູ່ນີ້ ເຮົາຕ້ອງເຮັດຕ້ອງສ້າງ ເພື່ອຄົນທີ່ເຮົາຮັກ ເພື່ອຄົນທີ່ເຮົາແພງເນາະ. ໂອເຄ ບາຍບາຍ ໂຊກດີ. ຝາກໄລ ຝາກແຊເດີ.